ກ້າວສະບາຍດີເດີ ພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ແລະ FC ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິ່ງຄືເກົ່າທຸກຄົນ. ຮອດ 2 ເດືອນພໍດີເນາະທຸກຄົນເນາະ ທີ່ຕິ່ງບໍ່ໄດ້ລົງຄລິບ ເພາະວ່າຕິ່ງຫາກະເກີດລູກເນາະ ຫາກະຄອດລູກແລ້ວໆ ແລ້ວກໍເຊິ່ງກໍພາລະກໍຫຼາຍສົມຄວນ, ແຕ່ວ່າຕິ່ງກໍບໍ່ໄດ້ຫ່າງຫາຍໃນການທີ່ຈະເຮັດຄລິບລົງໃຫ້ພີ່ນ້ອງໄດ້ເບິ່ງ ໃຫ້ພີ່ນ້ອງຕິດຕາມຮັບຊົມຄືເກົ່າທຸກຄົນເນາະ. ເຊິ່ງວ່າຄລິບນີ້ເນາະທຸກຄົນ ຕິ່ງຈະມາໃຫ້ທຸກຄົນໄດ້ເບິ່ງວ່າສຽງແຄນລາວເນາະ ແຄນລາວທີ່ວ່າເປັນເອກະລັກຂອງລາວຫັ້ນນະ ເປັນເອກະລັກ ເປັນສຽງແຄນທີ່ວ່າຢູ່ໃນໃຈຄົນລາວຕະຫຼອດມາເນາະທຸກຄົນເນາະ ຕັ້ງແຕ່ສະໄໝດຶກດຳບັນພຸ້ນແຫຼະທຸກຄົນເນາະ. ເຊິ່ງວ່າລາວເຮົານີ້ເນາະ ໄດ້ໄປສະແດງຢູ່ໃນຄອນເສີດໃຫຍ່ທີ່ວ່າໄປເບິ່ງ ໃຫ້ທຸກຄົນໄດ້ເບິ່ງ ແບບວ່າໂກອິນເຕີຫັ້ນນະທຸກຄົນ. ແຕ່ວ່າມີປະເທດໜຶ່ງເນາະ ທີ່ວ່າເຄມໃນການຄືລາວເລີຍທຸກຄົນ ແບບວ່າໄປໂຊຢູ່ທີ່ເກົາຫຼີເນາະ ເຊິ່ງປະເທດນັ້ນກໍຄືຂະເໝນນັ້ນເອງທຸກຄົນເນາະ. ໄປໂຊຢູ່ທີ່ເກົາຫຼີ ໄປສະແດງໃຫ້ຄົນເກົາຫຼີເບິ່ງ ແຕ່ວ່າບໍ່ໄດ້ເປົ່າສຽງສົດ ແບບວ່າໂກອິນເຕີຄືລາວຫັ້ນນະ. ເຂົາເຈົ້າຈະເປີດຜ່ານບລູທູດເນາະທຸກຄົນເນາະ ເປີດຜ່ານບລູທູດໃນການໂຊ ແລ້ວກໍເປັນຊົງເສື້ອ ເປັນເຄື່ອງນຸ່ງ ເປັນແຄນຫຍັງກໍເຄມຂອງລາວໄປໝົດເນາະ. ແຕ່ຄວາມຈິງມັນແມ່ນຂອງລາວທຸກຄົນເນາະ ເພາະວ່າລາວເປັນຈົດລິຂະສິດ ລາວອີສານທີ່ວ່າຢູ່ໄທຫັ້ນກໍໃຊ້ຄືກັນ ແຕ່ວ່າທີ່ວ່າຕົ້ນລາວໆແທ້ໆກໍຄືຢູ່ປະເທດລາວເນາະ ເປັນຄົນທີ່ວ່າໄປຈົດລິຂະສິດເນາະທຸກຄົນເນາະ. ເຊິ່ງຕິ່ງຈະມາໃຫ້ເບິ່ງວ່າເຂົາເຈົ້າເຄມແບບໃດ ແລ້ວໂຊແບບໃດ ແລ້ວລາວເຮົານີ້ເຮັດໃຫ້ເຫັນເນາະວ່າສຽງແຄນລາວນີ້ມັນໂກອິນເຕີສ່ຳໃດເນາະ ແຫກໜ້າຂະເໝນໄປເລີຍ. ດຽວຕິ່ງຈະມີຄລິບເນາະມາໃຫ້ທຸກຄົນໄດ້ເບິ່ງກັນ. ເຮົາໄປເບິ່ງຄລິບຂອງຂະເໝນທີ່ວ່າເຄມລາວເນາະ ຫຼັງຈາກນັ້ນຕິ່ງຈຶ່ງຈະໃຫ້ເບິ່ງຄລິບຕໍ່ໄປທີ່ວ່າລາວເຮົາໄປໂຊຢູ່ຄອນເສີດເນາະທຸກຄົນເນາະ. ເຊິ່ງເປັນເອື້ອຍໜູນາ ເພິ່ນເປັນຄົນລາວທີ່ວ່າເປັນລຸ້ນເອື້ອຍຕັ້ງແຕ່ແຕ່ກີ້ແຫຼະທຸກຄົນເນາະ. ເພິ່ນເປັນ ວ່າຈັ່ງໃດ ດຽວນີ້ເນາະ ປັດຈຸບັນນີ້ເພິ່ນເຮັດອັນແບຣນເນາະ ເພິ່ນກໍມີທຸລະກິດຫຼາຍອັນຫັ້ນແຫຼະທຸກຄົນເນາະ ເພິ່ນມີທຸລະກິດຫຼາຍຢ່າງ ແລ້ວກໍເພິ່ນໄດ້ມາເປີດໃຫ້ເບິ່ງເນາະວ່າຂະເໝນເຄມ ແລ້ວກໍມີ FC ຄົນໄທຫຼາຍຄົນເນາະ ໄປເມັ້ນວ່າຄົນລາວເຮົາວ່າຈັ່ງໃດຫັ້ນນະເນາະທຸກຄົນເນາະ. ເຊິ່ງແລ້ວມີອີກຊ່ອງໜຶ່ງທຸກຄົນທີ່ວ່າເປັນຄົນລາວເຮົາ ແຕ່ວ່າໄປເຂົ້າຂ້າງຂະເໝນເນາະ ຄິດວ່າຂະເໝນຫັ້ນເອົາແບບວ່າຈະໄດ້ຄັດລອກ ແລ້ວກະກັອບປີ້ເນາະ ຫຼືວ່າເຄມເອົາໄປໂຊໃຫ້ ແບບວ່າເອົາໄປໂຊໃຫ້ຄົນຕ່າງປະເທດເບິ່ງວ່າອັນນີ້ເປັນຂອງຄົນລາວຫັ້ນນະເນາະ. ແບບວ່າອາດຈະເວົ້າເຂົ້າຂ້າງຄົນຂະເໝນໜ້ອຍໜຶ່ງ ແຕ່ວ່າຕິ່ງຈະບໍ່ເປີດຊື່ຊ່ອງນັ້ນເນາະ ແຕ່ວ່າຕິ່ງມີຊ່ອງໜຶ່ງທີ່ວ່າໃຫ້ທຸກຄົນໄດ້ເບິ່ງນຳກັນເນາະ. ດຽວຕິ່ງມີຄລິບໃຫ້ທຸກຄົນໄປເບິ່ງຮັບຊົມພ້ອມກັນເລີຍ. ຄົນເນາະ ຈາກທີ່ຮັບຊົມເບິ່ງແລ້ວເປັນແນວໃດທຸກຄົນເນາະ ເຊິ່ງເປັນສຽງແຄນທີ່ປະກອບກັບນັກຮ້ອງທີ່ເປັນແຣັບເປີທຸກຄົນເນາະ ມັນເຂົ້າກັນອອມລອມ ເຂົ້າກັນໄດ້ດີສົມຄວນເນາະ ທັງຄົນຮ້ອງ ແລ້ວກະສຽງແຄນປະສົມປະສານ ເຮັດໃຫ້ເປັນສຽງທີ່ຟັງແລ້ວສຸດຍອດທຸກຄົນເນາະ ເປັນສຽງຟັງແລ້ວແບບຂົນລຸກຫັ້ນນະເນາະ ບໍ່ວ່າແຕ່ຄົນຕ່າງຊາດຟັງແລ້ວກະຍັງຂົນລຸກເນາະທຸກຄົນເນາະ. ເຊິ່ງຕິ່ງກະຂໍຝາກທຸກຄົນເນາະ ແຊຄລິບນີ້ໃຫ້ຄົນຂະເໝນ ຫຼືວ່າໃຫ້ທຸກຄົນເນາະ ໃຫ້ກຳລັງໃຈຄົນລາວເນາະ ໃຫ້ທຸກຄົນໄດ້ຮູ້ເນາະວ່າສຽງແຄນລາວທີ່ວ່າມາຈາກລາວຫັ້ນນະ ສຽງແຄນລາວມັນຢູ່ໃນໃຈ ຢູ່ໃນສາຍເລືອດຄົນລາວເນາະ ມັນມ່ວນສ່ຳໃດ ແລ້ວກະບໍ່ມີປະເທດໃດທີ່ສາມາດຈະເຄມໄປໄດ້ເນາະ ເຖິງຈະເຄມໄປກໍໜ້າແຫກຄືຂະເໝນເລີຍທຸກຄົນເນາະ ບໍ່ສາມາດທີ່ວ່າຈະໂຊສຽງສົດ ແຕ່ວ່າເປີດຜ່ານບລູທູດ ສະແດງໃຫ້ຄົນຢູ່ປະເທດເກົາຫຼີໄດ້ເບິ່ງເນາະທຸກຄົນເນາະ. ແຕ່ຕິ່ງເຊື່ອວ່າຫຼາຍໆຄົນກໍຈະຮູ້ຢູ່ແຫຼະເນາະວ່າມາຈາກປະເທດໃດນະ ຢາກເຄມແຕ່ວ່າເຄມບໍ່ໄດ້ທຸກຄົນເນາະ ເຮັດບໍ່ຄືລາວເນາະ ມັນຈະດັງໂກອິນເຕີບໍ່ໄດ້ແນ່ນອນເນາະ ນອກຈາກທີ່ວ່າເປັນຄົນລາວເນາະ ທີ່ວ່າເຮັດອອກມາໄດ້ດີຫັ້ນນະທຸກຄົນເນາະ. ເຊິ່ງມີຢູທູບເບີຊ່ອງໜຶ່ງນະ ຕິ່ງໄປເບິ່ງແລ້ວຕິ່ງປະທັບໃຈແຮງເດ້ທຸກຄົນເນາະ ເພິ່ນເວົ້າຫັ້ນນະ ຄົນທີ່ວ່າຮັກປະເທດໄທນະ ຄົນທີ່ຈິງໃຈຕໍ່ປະເທດໄທຫຼາຍທີ່ສຸດກໍຄືຄົນລາວເນາະ ຄົນລາວນີ້ຮັກແລ້ວກະຈິງໃຈຕໍ່ຄົນໄທ ແລ້ວກະຫວັງດີເນາະ ເປັນເພື່ອນມິດຕໍ່ກັນ ແລ້ວກໍວ່າຈັ່ງໃດທຸກຄົນ ເປັນມິດຫັ້ນນະ ເປັນມິດທີ່ດີ ແບບວ່າໄທລາວກໍສາຍເລືອດອັນດຽວກັນເນາະທຸກຄົນເນາະ. ແຕ່ວ່າຕິ່ງບໍ່ຮູ້ວ່າປະເທດອື່ນຈະຄືລາວບໍ່ຫັ້ນນະ ເພາະວ່າລາວຈະຟັງພາສາໄທຮູ້ຫຼາຍກວ່າເນາະ ແລ້ວກໍປະເທດໄທ ຄົນໄທ ພີ່ນ້ອງຊາວໄທກໍຟັງພາສາລາວກໍເຂົ້າໃຈຫຼາຍກວ່າເນາະ ສອງປະເທດຈະຟັງພາສາເຂົ້າໃຈກັນດີເນາະທຸກຄົນເນາະ. ເຊິ່ງຄລິບນີ້ກໍຈະປະມານນີ້ທຸກຄົນເນາະ ເຊິ່ງວ່າຕໍ່ໜ້າໄປວ່າຕິ່ງຈະເຮັດຄລິບໃດກໍຝາກຕິດຕາມຮັບຊົມແດ່ເນາະ ບໍ່ໄດ້ລົງຄລິບກໍດົນສົມຄວນ ບໍ່ຮູ້ວ່າ FC ທຸກຄົນຫ່າງຫາຍ ແລ້ວກໍໄປໃສໝົດແລ້ວທຸກຄົນເນາະ. ຖ້າຫາກວ່າຍັງຮັບຊົມກໍເມັ້ນຄລິບໃຫ້ຕິ່ງແດ່ເນາະ ເມັ້ນໃຕ້ຄລິບໃຫ້ຕິ່ງແດ່ເນາະ. ຄລິບນີ້ຕິ່ງຂໍຕົວລາໄປກ່ອນເດີ ກາບສະບາຍດີ.